ກໍຖືວ່າຜ່ານໄປເມື່ອກີ້ນີ້ ໜຶ່ງສຽງຮ້ອງ ສອງສຽງດຳ ຈາກຄະນະວົງດົນຕີຂອງພວກເຮົາເນາະ. ກໍຈັດໃຫ້ຕາມບັນດາແຂກບັນດາທ່ານຂໍກັນເຂົ້າມາເນາະ. ກໍຈັດໃຫ້ເທື່ອລະເພງສອງເພງເດີພີ່ນ້ອງເດີ ເທື່ອລະດອກສອງດອກ ເພິ່ນວ່າ ເອົາຫຼາຍມັນກໍຊິເມື່ອຍຊັ້ນເດເນາະ. ຫາກວ່າສຽງຮ້ອງບໍ່ດີ ດົນຕີບໍ່ມ່ວນ ກໍຂໍໂທດຂໍອະໄພມາຍັງບັນດາແຂກທີ່ມີກຽດໃນທີ່ນີ້ດ້ວຍເນາະ. ກໍເພາະວ່າວົງດົນຕີຂອງພວກເຮົາກໍຍັງເປັນວົງດົນຕີໃໝ່ເດີ ສຽງອາດຍັງຊິມະຍຸມະຍະແດ່ຈັກໜ່ອຍ. ກໍເປັນວົງດົນຕີຊູຊີເສບເນາະພີ່ນ້ອງເນາະ ຈ້າງກໍມາ ບໍ່ຈ້າງກໍມາ ວ່າຊັ້ນເດ. ຈັ່ງໃດກໍຢ່າເນາະ ຫາກວ່າແຂກບໍ່ໜີ ວົງດົນຕີກໍບໍ່ພາຍໄດ້ມື້ນີ້ເນາະ. ຄັນເຈົ້າພາບບໍ່ຈ່າຍ ວົງດົນຕີກໍຊິບໍ່ເມືອຊັ້ນເດ. ກໍເວົ້າຫຍອກຊື່ໆຊັ້ນດອກວ່າ ຮັກເຈົ້າດອກຈຶ່ງຫຍອກເຈົ້າດິນ ຄັນບໍ່ຮັກອ້າຍບໍ່ເວົ້າ ຄັນບໍ່ເອົາອ້າຍບໍ່ວ່າຊັ້ນເດເນາະ. ກັບບັນດາແຂກບັນດາທ່ານຜູ້ມາໃໝ່ເນາະ ມາຮອດຈອດເຖິງກໍຍັບຍ້າຍໃສ່ສວຍກັນເຂົ້າມາທາງໃນພີ້ເດີ. ເປັນໂຕະເປັນຕັ່ງກໍຍັງວ່າງຫຼາຍດາຍເນາະ. ທາງເຈົ້າພາບໃຫຍ່ໃຈດີເພິ່ນໄດ້ຈັດແຈງໄວ້ ລຽນກັນຊາຍດາຍ ເພື່ອຕ້ອນຮັບສູ່ບັນດາແຂກບັນດາທ່ານທີ່ມາໃໝ່ມາຮອດຈອດເຖິງເນາະ ກໍຍັບຍ້າຍໃສ່ສວຍກັນເຂົ້າມາເດີ. ເປັນໂຕະເປັນຕັ່ງ ເປັນເຫຼົ້າເປັນເບຍກໍຍົກໆໄປນຳແດ່ ຫຼືວ່າເນາະ ນ້ຳສີທອງຟອງສີຂາວກໍຍົກໆໄປນຳເນາະ ກັບແກ້ມກັນໄປນຳ ຟັງເພງຟັງລຳຈາກຄະນະວົງດົນຕີຂອງພວກເຮົາໄປພ້ອມເນາະ. ກໍຖືວ່າມາຮອດແລ້ວເນາະ ພີ່ນ້ອງທຸກທົ່ວໜ້າກໍໄດ້ມາຮ່ວມເພື່ອເປັນສັກຂີພິຍານ ພ້ອມທັງບັນດາແຂກຜູ້ມີກຽດ. ສະນັ້ນແລ້ວກໍເຊີນເດີບັນດາແຂກຜູ້ມີກຽດ ຮັບປະທານອາຫານທ່ຽງ ເພື່ອເປັນສິລິມົງຄົນໃຫ້ແກ່ຄູ່ສ້າງຄອບຄົວໃໝ່ເນາະ. ຫຼັງຈາກຮັບປະທານອາຫານທ່ຽງກັນແລ້ວ ທາງເຈົ້າພາບເພິ່ນວ່າໃຫ້ຢູ່ມ່ວນຢູ່ຊື່ນ ສຳວົງສາມັກຄີກັນກ່ອນເນາະ ເພື່ອເປັນສິລິມົງຄົນ. ຫາກວ່າອັນໃດຂາດຕົກບົກຜ່ອງ ອາຫານການກິນບໍ່ພຽງບໍ່ພໍ ກໍຂໍໂທດຂໍອະໄພມາຍັງບັນດາແຂກທີ່ມີກຽດທຸກໆທ່ານ. ຄັນວ່າມັນເບິດກໍສະແດງວ່າເພິ່ນເຮັດແຊບຊັ້ນຕົວະເນາະ ຄັນວ່າມັນເຫຼືອກໍສະແດງວ່າເພິ່ນເຮັດໄດ້ຊັ້ນຕົວະ. ກໍບໍ່ຢາກເວົ້າຫຼາຍໃຈຫ່າງເນາະ ເວົ້າໄປຫຼາຍມັນກໍຍາວໄປຍືດ ຜູ້ຟັງອາດຊິເບື່ອຊິໜ່າຍ ມີຕາໂຄສົກກໍເປັນໄດ້ຊັ້ນເດເນາະ. ໂອ້ ເວົ້າໄປຫຼາຍກໍຈົນເພີນພີ່ນ້ອງເອີຍ ຕົກກະເທີນວ່າໄດ້ເວົ້າ ຄັນບໍ່ມີເຫຼົ້າຈອກໜ້ອຍ ມາຈ້າງຂ້ອຍບໍ່ຢາກລົງຊັ້ນແລ້ວ. ກໍອອກມາຄົບ